ນີ້ ເຄື່ອງຂອງເພິ່ນເອົາມາຖິ້ມໝົດນີ້. ມັນເປັນແຮງຄືເກົ່າຢູ່ ຍັງບໍ່ເຊົາຈັກດີ້ຢູ່. ໂອ້ ເດ້ໂສ້ ເພິ່ນໃສ່ມ້ຽນຢູ່ຫັ້ນແຫຼະ ໝອຍເພິ່ນໄປໃສ່ ມັນບໍ່ໃສ່ໂສ້ບໍ່ໄຫວເນາະ. ໂດຍ ເຈົ້າໄປຕົວທີບຫຼາຍ. ບໍ່ມີພອຍພັກບ້ານ. ໂອ້ ນີ້ເດ້ໂສ້ເພິ່ນ ບ້ານໃສ່ມ້ຽນຢູ່ນີ້ແລ້ວເນາະ. ນີ້ບໍ່ໂສ້ໃສ່ເຈົ້ານີ້? ເອີ ນີ້ບໍ່? ໂດຍ. ໂອ້ ມາຫຼິ້ນນຳແມ່ໃຫຍ່ແມັກນີ້ ນີ້ ໄປຫຼິ້ນໃສແດ່ມື້ນີ້? ເຈົ້າໄປເລາະໃສແດ່? ຮະ? ອະໄລ? ໄປເລາະໃສແດ່? ຕະດັງເຕີຍ. ໂອ້ ເນາະ ເພິ່ນຜູກເຈົ້າມ້ຽນບໍ່? ເພິ່ນໃສ່ໂສ້ເຈົ້າມ້ຽນບໍ່? ໂດຍ. ແນ່ ນ້ອຍ ບໍ່ມີພອຍພັກບາງ. ແນ່ ເຈົ້າໄປທົ່ວທີບ. ບໍ່ຈັກ ບໍ່ຮູ້. ບໍ່ໄດ້ແກ່ງຫີນໃສ່ລົດເຂົາບໍ່ດຽວນີ້? ໂຈນ. ນີ້ ເພິ່ນໄປເລີຍເດ້ນີ້ ເພິ່ນຍັງບໍ່ທັນເຊົາ ຍັງປ່ວງຄືເກົ່າຢູ່. ນີ້ ມີແຕ່ຫົວ. ສອງຄົນນັ້ນມາ ເອົາມາເປັນແບບນີ້ອີກແລ້ວ. ໂອ້ ບໍ່ເຊົາເນາະ. ຂ້ອຍແຮງບໍ່ຮູ້ເລື່ອງ. ສັ່ງລຳກໍລຳ ສັ່ງພອນກໍພອນ. ເອີ ຢ້ານເຈົ້າເດ້. ເຈົ້າໄປໃສແດ່? ລະໃຫ້ຕີ ກໍໄດ້ເຮີຍ. ເພິ່ນຍັງບໍ່ທັນເຊົາເດ້ນີ້. ເຮັດຢູ່ລະ. ໂອ້ ໄດ້ຫຍັງກິນເຂົ້າແລງ? ເອີ ກູເຕືອນສົ່ງໄງ. ຫ້ວຍ ຫ້ວຍ ຕົ້ມຫຍັງ? ໄດ້ເລີຍ. ນ້ຳ. ໂອ້ ເຮັດລະ ໂອ້ຍ ກະແລ່ນ. ໂອ້ ຍາມເຊົ້າເຈົ້າມັດເພິ່ນມ້ຽນບໍ່? ມັດຈັກໂມງ? ແຕ່ 6 ໂມງຮອດ 12 ໂມງພຸ້ນລະ. ໂອ້ 6 ໂມງຮອດ 12 ໂມງ ແລ້ວເຈົ້າໄປເຮັດວຽກ ອາດຈະມາຈຶ່ງປ່ອຍເພິ່ນ. ໂອ້ ຄັນຊັ້ນບໍ່ໄຫວຕິເນາະ. ເພິ່ນບໍ່ໄດ້ແກ່ງຫີນໃສ່ລົດໃສ່ຫຍັງເຂົາບໍ່? ນັ້ນແລ້ວ ຈັ່ງໃສ່ໂສ້ມ້ຽນນະ ແກ້ວບໍ່ມີໃສ່ລົດເຂົານະ. ໂອ້ ຈັກເທື່ອແລ້ວເພິ່ນເຮັດ? ໂອ້ ສອງສາມເທື່ອແລ້ວ. ເຮັດ ລົດນຳທາງນີ້ບໍ່? ຕາມທາງນັ້ນແຫຼະ ເພື່ອຍ ໂອ້ ເພື່ອຍມາ ມັນບໍ່ລົດ 10 ລໍ້ນັ້ນນະ. ໂອ້ ເອົາໄມ້ບໍ່ບົວ ເຂົາໃຫ້ ເຂົາຈອດໃຫ້ເພິ່ນແລ້ວເນາະ. ສະມາສ້າງບໍ່ ສ້າງແປະ ມັນມີບໍ່ພີ່ນ້ອງ ມີພີ່ນ້ອງເລີຍ ມາຂໍນຳແດ່ ນ້ອຍຈຸ້ຍຫັ້ນ ນ້ອຍເຈົ້າ. ໂອ້ ຕຳຫຼວດເຂົາວ່າບໍ່ມີພີ່ນ້ອງ. ໃນກະໂປຕຳຫຼວດວ່າມີຢູ່ ມີຢູ່ ແລ້ວກໍບອກຄົນໃນເຮືອນເຂົາວ່າມີອັນນັ້ນ. ໂອ້ ນີ້ກໍຖືກລົດເຮົາ ມັນຖືກລົດຜູ້ອື່ນນັ້ນ ໂອ້ຍ ມັນຈະເປັນແບບໃດໄດ້ ເຂົາ ເຂົາໃຫ້ມັດມ້ຽນເນາະ. ແມ່ນ ແມ່ນແລ້ວ. ຢູ່ບໍ່ໂສ້ອັນນີ້? ຫົວ ຈະໃສ່ກະແຈມ້ຽນເນາະ. ເອີ ນັ້ນລະຮັບເກົ່າເຮັດ. ເວົ້າຕົວທີບແລ້ວເພິ່ນ ໂອ້ ຄິດວ່າລາວເຊົາແລ້ວຍັງເນາະ. ຈັກວ່າ ເຊົາແລ້ວ ຫາກໍເປັນອາທິດປາຍນັ້ນແຫຼະ. ໂອ້ ກຳລັງເປັນຄືນອາທິດປາຍ. ໂອ້ ເລກຈອງຍັງ? ເລື່ອງເລກອ່ອນ ຮູ້ຢູ່ບໍ່? ເຮັດກັນລະ. ໂອ້ຍ ບໍ່ຈັກເລກຈັກເບີແລ້ວ. ມັນໄປແຕ່ລມັນ. ໂອ້ ເຈົ້າຍັງໄປເຮັດງານປົກກະຕິຢູ່ເນາະ. ໂອ້ ເຄື່ອງຂອງມັນສະລົງ ສະລົງເນາະ ມີຄົນໄປວ່າມ້ຽນໝົດ. ມັນບໍ່ແມ່ນຈັ່ງຊັ້ນ. ເຄື່ອງໂຕເຂົາມາໃຫ້ເພິ່ນນຸ່ງຢູ່ບໍ່? ເຈົ້າອັນຄຳຕັນພໍແຮງ ໝົດເຄື່ອງມ້ຽນໝົດແລ້ວນະ. ຈູດຖິ້ມໝົດແລ້ວບໍ່ຈັກ? ບໍ່ໄດ້ຈູດ ມັນໃຫ້ເຂົາແດ່. ໂອ້ ເພິ່ນເອົາໄປໃຫ້ຄົນ. ບໍ່ໃຫ້ພວກຕະຫຼາດເຂົາບໍ່ເອົາດອກ ເຂົາວ່າ ໂອ້ ແມ່ເຖົ້າບໍ່ເອົາ ຄົນຍ່າງແຕ່ຍ່າງຄືກັນນັ້ນແຫຼະ. ບໍ່ໜາວບໍ່ເຈົ້າ? ເຄື່ອງເຂົາເອົາໃຫ້ຄືວ່າໄປ ໄປໃຫ້ຄົນອື່ນ. ເດືອນ 11 ລົມຕອງ. ໂອ້ ເດືອນ 12 ລົມຕາວ ນາງເອີຍ. ໃສ່ຄໍຂາຍ ໂມງກໍຂາຍ ເບິ່ງຍຸກກໍຂາຍ ຂາຍໝົດນະ. ຈະໃຫ້ຄຳຕັນ ວິທະຍຸຫຍັງເພິ່ນຂາຍໝົດເນາະ. ເອົາຄົກນັ້ນເຂົາວ່າ ຂ້ອຍກໍຊື້ໝາກຖົ່ວນະ. ໂອ້ ຫ້າຄົກກໍບໍ່ເຫັນ ຫ້າຊາກກໍບໍ່ເຫັນ ໃຫ້ມັນມາກໍມັນມາແຕ່ພຸ້ນເນາະ. ອີເງີຍ ມາຊື້ໃສ່ ຍັດໃສ່ຄົກບໍ່ເຫັນແລ້ວ ນີ້ ໂຕນີ້ລະຂ້ອຍຢາກຫາຍເລີຍນະ. ໂອ້ ເຈົ້າບໍ່ໄດ້ຕີເພິ່ນບໍ່ ເພິ່ນເອົາຄົກໃຫ້? ຕີຕັ້ງແຕ່ໂສ້ກໍຍັດໃສ່ບໍ່. ໂອ້ ໃສ່ໂສ້ເພິ່ນ ໃຫ້ເນາະ ໃສ່ໂສ້ເນາະ. ຂໍໂທດ ອັນເຮັດ ເພິ່ນເອົາໄປໃຫ້ໃຜຄົກສາກ? ບໍ່ຮູ້ນະ ໃຫ້ພວກນີ້ກໍບໍ່ເອົາ ເຂົາບໍ່ເອົາດອກເນາະ ແຖວນີ້ເນາະ ມີໃຜເອົາດອກ ເຈົ້າໄປໃຫ້ໃຜຄົກສາກ ໂອ້ ຖິ້ມເບິດເນາະ. ມັນໃຫ້ບ່ອນອື່ນ ຕອນນີ້ເຂົາບໍ່ເອົາໝົດ ເນາະ ມີແຕ່ເຂົາເອົາເງິນໃຫ້ມັນ ບໍ່ເອົາດອກ ແບກໄປພຸ້ນນີ້ ເຂົາບອກວ່າແບກໄປພຸ້ນ ມາເຂົາຕຳຫຸ່ງນັ້ນ ລາວເອົາເງິນລາວກໍໃຊ້ເປັນຢູ່ ລາວເອີ້ນເບິ່ງໜ້າເຕະເນາະ ໄດ້ເງິນມາຢາຍໃຫ້ລູກເຂົານະ ຜູ້ໃດກໍຢາ ໂອ້ ໃຫ້ເດັກນ້ອຍ ສຸດທ້າຍຢາຊຸມເອງບໍ່ມີອັນ ໄປພຸ້ນໄງ. ເຂົາໃຫ້ກໍໃຫ້ຄົນຕໍ່ ໂອ້ຍ ຈະແມ່ນເວດເນາະ ຄັກເນາະເຈົ້າເນາະ ແມ່ເຖົ້າແມັກ. ຂໍໂທດ ໂອ້ ໝົດກະແລ່ນ ປອກຂາຄັກແນ່ເອີຍ ປອກຂາຄ້ຳບໍ່? ຕັບ ໂອ້ ຕັບ ຄັກອີ່ຫຼີເດ້ເພິ່ນ ຂໍໂທດແຕ່ໄກ່ ໂອ້ ເຮີ້ຍໄກ່ ເຮີ້ຍເຈົ້າ ເຮີ້ຍກະຍັກ ເຮີ້ຍ ລະໃຫ້ຕີ ຍັງຢູ່ບ່ອນເກົ່າເນາະ ຄິດວ່າປູເຂື່ອນນະ ຍັງ ເອີ ມື້ໃດຊິປູເຂື່ອນ ຍັງບໍ່ຮູ້ນະນີ້ນະ ສັງກະສອກກະສີ ໄດ້ຈັກແຜ່ນແຫຼະ ຂໍມານຳເຂົາ ມີໝົດແລ້ວ ແຕ່ວ່າຍັງ ຂ້ອຍບໍ່ຮູ້ ໂອ້ ປຸກຕິຊິມາຊ່ອຍ. ປຸກໃສ່ເບື້ອງຫຼັງບໍ່ ຫຼືວ່າບ່ອນໃດ? ເຂົາຈະເຕາະຕຽງນະ ຕຽງ ແລ້ວເຂົາຈະເຮັດຕຽງຊື່ໆນະ ເຕາະຕຽງ ແລ້ວກໍຈະປົກຫຼັກ ແບກໃສ່ຫຼັກນະ ແບບນັ້ນ ແບບນັ້ນ. ໂອ້ ຢາກໄດ້ຕຽງ. ໂອ້ຍ ຕາຍແລ້ວ ກໍນ້ອຍບາດນີ້. ຕຽງມັນຕ້ອງໄປເຮັດຢູ່ບ່ອນໃດບ່ອນໜຶ່ງ ບ່ອນນັ້ນພຸ້ນແຫຼະ. ງາແລ້ວ ງາແລ້ວ ໂອ້ຍ ໂອ້ຍ. ເຮັດຕຽງແລ້ວກັນ ປູເຮືອນກວມໃສ່ເລີຍ. ໂອ້ ຄັກໆ ແມ່ນແຫຼະ. ກໍອົກລົງບ່ອນນະ. ເພິ່ນໄປເລາະແຖວໃດເພິ່ນ ຍາມປ່ອຍເພິ່ນ? ຫຼັກ 5 ພຸ້ນແລ້ວ. ໂອ້ ຮອດຫຼັກ 5 ຫ້ວຍຍັງຄ່ຳ. ຫຼັກ 3 ພຸ້ນ ຄົກນີ້ອັດຕະຫຼັກ 3 ເຂົາບອກ. ໂອ້ ຢ້ານລາວຖິ້ມນຳທາງເນາະ. ຫຼາຍປີ ມັນໃຫ້ເຂົາບໍ່ຢ້ານ ໄປປົງປາຢູ່ເຮືອນຢູ່ຊານເຂົາເນາະ. ກໍແຖວນັ້ນເຂົາບໍ່ຮູ້ຈັກວັດເດ້ ແຖວຫຼັກ 5 ຫຼັກ 3 ນັ້ນແຫຼະ. ຮູ້ຢູ່ບ້ານຮູ້ກໍຮູ້ ບ້ານບໍ່ຮູ້ກໍບໍ່ຮູ້. ຢູ່ເຂດນີ້ເວີຍ ເຂົາບໍ່ເອົາດອກ ເຂົາຫົກບໍ່ເວີຍ ເຂົາບໍ່ວຸ້ນຈຳ. ຄົກນັ້ນເດີ ເທື່ອໜຶ່ງເພິ່ນຢູ່ຫຼັກ 6 ແລ້ວ ເຂົາໄປເອົາປືນປີເດ້ ສຸກລໍ ເຂົາບອກແມ່ນຫຍັງເອີຍ 5 ປີ ເອົາບໍ່ຄົກ. ໂດຍ ໂອ້ ດີເດົາດີເດືອກ ເຂົາເມືອເຂົາຊານ ຮ້ານນໍແຕກ ເປັນຍຸນະກາເມືອແລ້ວ. ໂອ້ ເຮັດເງິນນະ ເມືອ ອຸ້ນຢູ່ເຮືອນຂ້ອຍພຸ້ນ. ໃຫ້ມັນ 20 ພັນ ຂ້ອຍກໍ ສາທຸ ເອົາ 20 ພັນ ບໍ່ເອົາ ບໍ່ມີ ໃຫ້ລາວແລ້ວ 20 ພັນ ເອົາ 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 ມີແຕ່ຂາຍ 20 ພັນ. ຂໍໂທດນະໄກ່. ເຈົ້າກໍອົດຢູ່ໄດ້ເນາະ ລາວເປັນບາດນີ້. ກໍວ່ານີ້ຄືນີ້ບັດນີ້ ດຽວກໍເຮັດວຽກ ກໍໄດ້ໃຊ້ໂຊນະ. ມັນໄປແລ້ວເດ້. ໂອ້ ເຮັດວຽກ ມາເຮັດວຽກກໍຊື້ໝາກຖົ່ວ ຊື້ໝູແລ້ວ ປີ້ງ ຢ່າເວົ້າ ປີ້ງແລ້ວກໍ ຕ້ອງມິດໂລດ. ຫາຄົກບໍ່ເຫັນ ໂອ້ ສັກບໍ່ເຫັນ. ຄົກສາກບໍ່ມີເນາະ. ມາຍຸກໍບໍ່ເຫັນ ໂມງກໍບໍ່ເຫັນລະ ໃສ່ຄໍກໍບໍ່ເຫັນລະ. ຣີບ ຂ້ອຍໄປເອົາຢືມກະແຈອັນນີ້ ໄປຢືມແລ້ວກໍລູກກະແຈ ເອົາແມ່ເຂົາ ຣີບໃສ່ເລີຍ. ໃສ່ໂສ້ມ້ຽນຕິ. ບໍ່ມີກະແຈບໍ່? ເຈົ້າບໍ່ມີກະແຈບໍ່? ມີ ມີຢູ່ ຫາກຍັງອຸກ. ກະແຈຂ້ອຍມີຢູ່ ຄັນບໍ່ມີຊິເອົາ ໃຫ້. ໂຕນີ້ແຫຼະ ຫາຍແຮງເລີຍ. ໃສ່ລາວຢ້ານລາວໄປແກງຫີນແກງຫຍັງໃສ່ລົດເຂົາຫັ້ນແຫຼະ. ຂ້ອຍໃຫ້ຕິບເຂົ້ານະ ຂ້ອຍຊື້ຕິບເຂົ້າໃໝ່ໆ. ໂອ້ ແຕ່ວ່າ ເຂົາບໍ່ເອົາເງິນນັ້ນນະ ຕິບເຂົ້າໃຫຍ່ເຕີບ. ມີບໍ່ຕິບເຂົ້າດຽວນີ້? ໃສ່ຖົງຢາງມັນເອົາໄປເລີຍເດ້. ໂອ້ ແຮງເລີຍ. ໂຕນີ້ໃໝ່ໆ ເຮົາບໍ່ເອົາດອກລູກ ເອົາເມືອໂລດ ໃຫ້ເຈົ້າໃສ່. ເອີ ບໍ່ ຂອບໃຈເດີແມ່ເດີ. ສາມມື້ໃສ່ເຂົ້າ ບໍ່ເຫັນເຂົ້າ ຕິດຕະຫຼວດໂລດນີ້. ໃຫ້ໃສ່ຕິບເຂົ້າ ເບິ່ງບໍ່ເຫັນຕິບເຂົ້າ ໂຕນີ້ລະ. ແລ້ວນະ ແຕ່ຊິໄດ້ເນາະ. ຈັກ ບໍ່ທັນໄດ້ຮູ້ຊ້ຳ. ປາໂທ້ ເພິ່ນເອົາໄປໃຫ້ຄົນແຫຼະ ຄົນຕາຍ ອ້າຍມາກອດອີກ. ຜົມໄປປົກໄປໃສໝົດລະ? ຜົມໄປປົກ ແຕະ ບໍ່ຮູ້ ຜົມໄປໃສໝົດ? ໃສ່ກະສອບເອົາມ້ຽນໝົດ. ແຮະ ມັນນອນຄືນ ເອົາອອກມາຕົ້ມບໍ່? ມັນຖິ້ມມາລົງໝົດ. ເຈົ້າອອກມາຕົ້ມຢູ່ຍາມຄືນ? ເອົາມາ ເອົາອອກ. ບໍ່ ເດີວ່າກາງຄືນບໍ່ອອກມາຕົ້ມ. ໂອ້ ໜາວແລ້ວນີ້ ໂອ້ຍ ຫຍັງ ມັນຈະວ່າກູ້ມ້ຽນບໍ່ໄດ້ດອກ. ນີ້ ແຮງອັນເນາະ ວາງເປົ່າເບິດ. ເອີ ມັນຢາຍມາຕາມເດີມແລ້ວ. ແລ້ວຍັງໄງຕິ ໂອ້ ເປັນໜັກແລ້ວແມ່ໃຫຍ່ແມັກ. ໂອ້ ລົມບາງຢ່າງນີ້ ເພໝົດແລ້ວເຮືອນເພິ່ນ. ໂອ້ ພີ້ ຖຽງເພິ່ນ. ໂອ້ ຕັກນ້ຳມາ ຕັກນ້ຳມາໃຊ້ມາອາບ. ໂອ້ ຜົວຜູ້ດຽວເນາະ. ນີ້ ເຄື່ອງຂອງເພິ່ນເອົາມາຖິ້ມໝົດນີ້. ມັນເປັນແຮງຄືເກົ່າຢູ່ ຍັງບໍ່ເຊົາຈັກດີຢູ່. ໂອ້ ເດ້ໂສ້ ເພິ່ນໃສ່ມ້ຽນຢູ່ຫັ້ນແຫຼະ ໝອຍເພິ່ນໄປໃສ່ ຄັນບໍ່ໃສ່ໂສ້ບໍ່ໄຫວເນາະ. ໂດຍ ເຈົ້າໄປຕົວທີບຫຼາຍ ບໍ່ມີໄຟຟ້າ. ໂອ້ ນີ້ເດ້ໂສ້ເພິ່ນ ບ້ານ ໃສ່ມ້ຽນຢູ່ນີ້ແຫຼະເນາະ. ນີ້ບໍ່ໂສ້ໃສ່ເຈົ້ານີ້? ເອີ ນີ້ບໍ່? ໂດຍ ໂອ້ ຂໍໂທດນະ. ເຈົ້າຢ່ານັ້ນເດີ ຢ່າໄປຕົວທີບເດີ ຢ້ານເພິ່ນໃສ່ໂສ້ອີກເດີ. ໂດຍ ເອີ ໂອ້ ແມ່ເຖົ້າແມັກຍັງບໍ່ທັນເຊົາຈັກດີເດ້ນີ້. ພອນຕອກເລກເລີຍ. ນີ້ເອົາເງິນໃຫ້ນີ້ ເອົາມ້ຽນຊື້ນ້ຳຫວານກິນ. ອັນເຢັດ ບອກເລກວ່າງານເປັນບໍ່? ບອກເລກ ບອກເລກວ່າເລກຊິອອກຫຍັງ? ເລກໃຫ້ຕິ ເວົ້າບໍ່ເປັນຊ້ຳ ອາຈານ. ເອົາ ໄອ້ໄມ້ບໍ່ບົວ. ເອີ ກັບກ່ອນເດີ. ໂດຍ ຂະນ້ອຍ ເຈົ້າຢ່າໄປຕົວທີບເດີ. ຢ່າໄປຕົວທີບຫວາ. ໂດຍ ຂໍໂທດ. ໄປແກ່ງຫີນໃສ່ລົດເຂົາບໍ່ໄດ້ເດ້ ເຂົາມັດເດ້.